ເຮັດຫຍັງກິນນາງ? ຮະ? ຫຼາຍຢູ່ບໍ່? ໂຢ ພໍກິນຢູ່ບໍ່? ຂໍກິນນຳນີ້. ຮະ? ຍັງບໍ່ທັນໄດ້ແກງ. ເຈົ້າບໍ່ຊິແກງ? ໂອ້ຍ ຢາກລອງສີມືເດ້ເນາະ. ສຽງຫົວ. ສະບາຍດີເດີນ້ອງກິກເດີ. ສະບາຍດີ. ໂອເຄ ຢູ່ຖຽງກັບໃຜ? ຢູ່ຄົນດຽວ. ໄປໃສເບິດເລີຍ? ເພິ່ນ ບໍ່ຮູ້ວ່າເພິ່ນໄປໃສ. ພໍ່ແມ່ກໍບໍ່ຢູ່ບາດນີ້. ໂດຍ. ໃສ່ສິ້ນໃສ່ເສື້ອ ຄືຊີ້ກໍຄື ໂດຍ ຄືຄູ່ຄືຄົນແດ່ລະບໍ່? ບໍ່ຫຍອກ. ເອົາ ອັນນີ້ໄມ້ນີ້. ເຮີ້ຍ ໄມ້ນຳເອື້ອຍລະບໍ່? ລົງຊອດໄມ້ບາດນີ້. ໂດຍ. ຢ່າໃຫ້ຕົກໝໍ້ເດ້. ບໍ່ຕົກດອກ. ເຂົ້າ ອາຫານແລງບໍ່ນີ້ນະ? ໂດຍ ອາຫານແລງ. ບໍ່ໄດ້ມາຫານ້ອງເພິ່ນ ພີ່ນ້ອງເອີຍ. ໂດຍ. ເຫັນມີແຕ່ໃຫ້ທີມງານແລ້ວມາ ບ່າວແສນເພິ່ນມາຢ້ຽມກິນກໍໄດ້. ອັນນ່າ ມື້ເຊົ້ານີ້ກິນເຂົ້າກັບຫຍັງ? ມື້ເຊົ້ານີ້ກິນເຂົ້າກັບທອດໄຂ່. ຍັງຢູ່ບໍ່? ຍັງ. ໄຂ່ອ້າຍຫັ້ນ ເອົາມາໃຫ້ຫັ້ນບໍ່? ໂດຍ. ໄຄແນ່ລະບໍ່? ເປັນໄຂ້ເປັນໜາວ? ໄຄແນ່ແລ້ວ ນ້ອງກິນຢາ. ເພາະວ່ານ້ອງເພິ່ນຫັ້ນໄຂ້ແຕກອຶກກະທຶກຢູ່ ພີ່ນ້ອງເອີຍ. ໂດຍ. ອ້າຍມີເລື່ອງຊິມາເວົ້ານຳ. ໂດຍ. ກະຈັກຊິເລີ່ມເວົ້າແບບໃດກ່ອນ ພີ່ນ້ອງເອີຍ. ເວົ້າເລີຍກໍແລ້ວກັນ ຢ້ານມັນຈັ່ງຊິບໍ່ເສຍເວລ່ຳເວລາເນາະ. ພໍດີທາງພໍ່ໃຈດີເພິ່ນ ທີ່ເພິ່ນຊ່ອຍເຈົ້າຫັ້ນແຫຼະ. ໂດຍ. ເພິ່ນແຫຼະຄຸຍກັບອ້າຍ ເພິ່ນສົ່ງມາບອກຫັ້ນນະ ເພິ່ນວ່າຢາກໃຫ້ມາຖາມເຈົ້າເລື່ອງ ໂດຍ ເຈາະນ້ຳບາດານ. ໂດຍ. ເພິ່ນວ່າຢາກເຈາະໃຫ້ເຈົ້າຢູ່ນີ້ ແລະ ເຈົ້າຂອງດິນເພິ່ນໃຫ້ເຈາະບໍ່? ໃຫ້ເຈາະ. ໃຫ້ເຈາະຢູ່. ເພິ່ນກໍບອກໃຫ້ເຈາະ. ໂດຍ. ຄວາມໝາຍພໍ່ເພິ່ນວ່າ ຖ້າເຈົ້າບໍ່ໄດ້ຢູ່ກໍຕາມ ໃຫ້ຄົນທີ່ຢູ່ນັ້ນໃຊ້. ໂດຍ. ເພິ່ນກໍຢາກທຳບຸນຫັ້ນແຫຼະ ໃຜໃຊ້ກໍຢ່າຫັ້ນນະ. ໂດຍ. ເດ້ ເຈົ້າຫຍັບມາພີ້ ຄວັນໂພດ. ໂດຍ. ຄວາມໝາຍວ່າ ແລກໆຫັ້ນພໍ່ເພິ່ນກໍຢາກຊ່ອຍຊຸມເຈົ້ານີ້ແຫຼະ. ໂດຍ. ແຕ່ບັດນີ້ແຫຼະ ຈັກຍາມໃດຊຸມເຈົ້າຊິໄດ້ທີ່ໃໝ່ ຊິໄດ້ດິນໄດ້ດອນຫັ້ນນະ. ໂດຍ. ເພິ່ນກໍເລີຍວ່າ ຢາກເຈາະນ້ຳນະໃຫ້ກ່ອນ. ໂດຍ. ຊຸມເຈົ້າຢູ່ນີ້ຈັກເດືອນຈັກປີກໍຢ່າ ແຕ່ວ່າຖ້າເຈົ້າໄປແລ້ວກໍໃຫ້ຄົນທີ່ຢູ່ນີ້ໃຊ້. ໂດຍ. ຫັ້ນນະ ເປັນທານນ້ຳທານບາລະມີໄປຫັ້ນນະ ດັ່ງນັ້ນ. ໂດຍ. ແລະທາງນ້ອງໂອເຄບໍ່ຄັນນັ້ນນະ? ໂອເຄ ເພິ່ນກໍບອກໃຫ້ເຈາະ ເພິ່ນກໍໂທມາບອກນ້ອງ. ເພິ່ນບອກວ່າເຈາະໂລດເດີລະ ເພິ່ນກໍບອກນ້ອງ. ນ້ອງວ່າ ໂອເຄ ເພິ່ນມາຫານ້ອງກ່ອນ ດຽວນ້ອງກໍຊິບອກເພິ່ນ ນ້ອງກໍບອກແນວນີ້. ເຈົ້າ ເຈົ້າ ພໍ່ແມ່ເຈົ້າໂອເຄຢູ່ບໍ່? ໂອເຄຢູ່ ເພິ່ນກໍເວົ້າ ດຽວເພິ່ນມາກ່ອນ ດຽວຂ້ອຍຊິບອກໃຫ້ເດີ ແມ່ນ້ອງຫາບອກ. ໂດຍ ໂດຍ. ແຕ່ຕອນນີ້ແມ່ນ້ອງນະບໍ່ຢູ່. ຄວາມໝາຍວ່າຖ້າເຈົ້າໄດ້ດິນໄດ້ດອນໃໝ່ກະ ແລ້ວຈັ່ງເຈາະເອົາໃໝ່ໂຕນັ້ນຫັ້ນນະ. ໂດຍ. ຄັນວ່າມີເງິນມີທອງກໍຈັ່ງວ່າກັນ. ໂດຍ. ແລ້ວຈັ່ງຄຸຍກັນໃໝ່ດອກໂຕນະ ພີ່ນ້ອງເອີຍ. ແຕ່ວ່າເອົາໂຕສະເພາະໜ້ານີ້ກ່ອນ. ໂດຍ. ເຈາະນ້ຳໃຫ້ນ້ອງນີ້ກ່ອນ ແລະ ນ້ອງຊິເຈາະໝ່ອງໃດຈັ່ງໃດກະຄຸຍກັນເດີ. ໂດຍ. ໄດ້ລະບໍ່ໝ່ອງ? ນ້ອງຄິດວ່ານ້ອງຢາກເຈາະໃສ່ບ່ອນນີ້ກໍໄດ້ ເພາະວ່າມັນບໍ່ເປັນ ພໍ່ບອກໃຫ້ໄປເຈາະໃສ່ບ່ອນນັ້ນ ພໍ່ ຄຸຍກັນໃໝ່ກໍໄດ້. ໂດຍ. ເດີ. ໂດຍ. ແລ້ວອ້າຍຊິໂທຫາຊ່າງເພິ່ນແຫຼະ ຈັ່ງຊິໃຫ້ເພິ່ນມາເຈາະບາດແຫຼະ. ໂດຍ. ແລະໃຫ້ເຈົ້າຕຽມຫານ້ຳຫາໃນໄວ້ ກໍຍັງບໍ່ໄດ້ວ່າມື້ນີ້ບໍ່ ຫຼືມື້ອື່ນບໍ່ ກໍຈັ່ງວ່າກັນ. ໂດຍ. ຄຸຍເບິ່ງກ່ອນ ເພາະວ່າມັນຢາກໃຫ້ນ້ອງເພິ່ນໄດ້ນ້ຳໃຊ້ນີ້ແຫຼະ ພີ່ນ້ອງເອີຍ ມັນລຳບາກເດ້. ບໍ່ເປັນຫຍັງດອກ ເຮົາຊ່ອຍກັບເພິ່ນກໍໄດ້ບຸນໄດ້ກຸສົນນຳກັນຫັ້ນແຫຼະ. ໂດຍ. ນ້ອງກິກກໍຄືຊິບໍ່ໄດ້ໄປງ່າຍດອກ ບ່າວລີເບິ່ງ ຄືຊິຫຼາຍເດືອນເຕີບຢູ່ ຢ່າງໄວກະນະ. ໂດຍ. ຄືຊິຢູ່ນີ້ເຫິງເຕີບຢູ່ດອກ ໃຊ້ນ້ຳກ່ອນ ຈັ່ງບໍ່ໄດ້ໄປເອົາໄກເດ້. ໂດຍ. ດິນດອນກໍຍັງບໍ່ໄດ້ມີຫຍັງຄືບໜ້າບໍ່? ພໍ່ ພໍ່ໄປເບິ່ງໃນ ມີຢູ່ໃນບ້ານ ເພິ່ນຢາກຂາຍ 40,000 ເພິ່ນບອກ. ຢູ່ໃນບ້ານ? ໂດຍ. ໃນເລີຍບໍ່ ຫຼືວ່າຈັ່ງໃດ? ຢູ່ໃນ. ອໍ. ເພິ່ນວ່າເພິ່ນຢາກຂາຍ 40,000. ເບິ່ງກັນເດີ ໃນໝ່ອງໃດ ຄຳວ່າໃນບາດນີ້? ນີ້ໃນໝ່ອງທາງພີ້ ທາງຄຸ້ມທາງພີ້ ມັນເປັນໃນ ມັນບໍ່ແມ່ນແຄມທາງ ມີລົດເຂົ້າມາອີກ ມີທາງລົດເຂົ້າມາ ທາງນ້ອຍໆເຂົ້າມາເຮືອນເຂົາເຈົ້ານະ ແລະມີດິນເພິ່ນຢາກຂາຍ ເພິ່ນນະ ເຫັນພໍ່ນ້ອງນະໄປເບິ່ງ. ແລະຢູ່ໃນກາງບ້ານເລີຍບໍ່? ໃນເຮືອນໃນກາງບ້ານຄົນເລີຍ? ໃນເຮືອນໃນກາງບ້ານຄົນເລີຍ. 40,000 ບາດ? ໂດຍ. ກວ້າງເຕີບບໍ່? ນ້ອງກໍຍັງບໍ່ຮູ້ຄືກັນ ນ້ອງກໍຍັງບໍ່ທັນໄດ້ໄປເບິ່ງ. ເພິ່ນໄດ້ຍິນແຕ່ອາວໂທມາບອກວ່າ ເຂົ້າໄປເບິ່ງເດີ ວ່າເພິ່ນຢາກຂາຍ 40,000 ແລະພໍ່ນ້ອງເຂົ້າໄປເບິ່ງ ພໍ່ນ້ອງເວົ້ານະ ມັນກໍກວ້າງຢູ່ ລາວວ່າ ພໍປຸກເຮືອນໄດ້ ພໍປຸກເຮືອນໄດ້ເນາະ. ໂດຍ. ໂອເຄ ໂອເຄ ມີເວລາກໍຈັ່ງວ່າກັນ. ໂດຍ. ຈັ່ງເຂົ້າໄປເບິ່ງກໍໄດ້ ຕົວນັ້ນກະ ແຕ່ວ່າເຮົາຊິເຈາະນ້ຳນີ້ກ່ອນ. ໂດຍ. ເອົ້າ ຖືວ່າກໍໂອເຄເດ້ຊະພີ່ນ້ອງ ໄດ້ຍິນຂ່າວທາງດິນພ້ອມເນາະ. ໂດຍ. ດິນ 40,000 ບາດຕິ? ໂດຍ ແມ່ນແລ້ວ. ແລະ ເອົາ ນ້ອງບອກກໍໄປຕໍ່ເບິ່ງ ບາງທີເພິ່ນຫຼຸດໃຫ້ກໍມີ. ເຫຼືອ 30,000 ປາຍບໍ່ ຫຼື 30,000 ກໍຈັ່ງວ່າກັນເດ້ເນາະ. ໂດຍ ຕົວນີ້ກໍ ແລະບັດນີ້ແຫຼະ ຕ້ອງໃຫ້ເພິ່ນຖາມລະອຽດເດີ ຄັນວ່າຊິໄດ້ຊື້ ມີໃບຕາດອກຕາດິນຄັກແນ່ບໍ່. ໂດຍ. ຫັ້ນນະ ຊື້ຂາຍກັນຕໍ່ໄດ້ບໍ່? ໂດຍ. ຄັນວ່າດິນຊື້ກັນປາກເປົ່ານີ້ບໍ່ໄດ້ແຫຼະ ຕ້ອງຄັກແນ່. ໂດຍ. ຕ້ອງເອົານາຍບ້ານໄປເຊັນໃບຊື້ຂາຍ ໄປເຮັດອີ່ຫຍັງກັນຄັກແນ່ ຄືເຮັດແຕ່ເກົ່າຫັ້ນແຫຼະ. ໂດຍ. ພີ່ນ້ອງ ຄັນວ່າຊື້ເອົາ ເອົາເງິນມາເອົາດິນໄປ ມາຢູ່ແລ້ວບໍ່ໄດ້ ເປັນບໍ່ຜ່ານ. ໂດຍ. ຕ້ອງມີໃບຊື້ຂາຍເຊັນຄັກແນ່. ເຈົ້າມີບັດປະຊາຊົນບໍ່? ບໍ່. ມີສຳມະໂນຄົວ? ມີຢູ່ ໃບສຳມະໂນຄົວ ຍັງບໍ່ທັນໄດ້ອອກຈາກກັນກັບອ້າຍນະເດ້. ເພິ່ນມາປະໄວ້ໃນຖຽງມີຢູ່. ໂອເຄຊັ້ນນະ. ໂດຍ. ພີ່ນ້ອງເອີຍ ມີສຳມະໂນຄົວຄັກແນ່. ໂດຍ. ແລ້ວຈັ່ງຄຸຍກັນເນາະ ຕອນນັ້ນກໍໄດ້. ອັນເຈົ້າຊິແກງລະບໍ່ໜໍ່ໄມ້? ໂດຍ ນ້ອງຊິແກງ. ແກງຊະໄປ. ໃຊ້ຕຳເຂົ້າເບືອເຂົ້າເບຍຢູ່ໃສ? ຊິໄດ້ຊິມນຳນີ້. ໂຢ ບໍ່ໄດ້ເດ້. ແຕ່ວ່າແຊບບໍ່ຈັກ. ສະບາຍດີເດີບ່າວແກ້ວເດີ. ອ້າຍກໍມາບໍ່ທາງນີ້ກໍໄດ້. ມາຜູ້ດຽວບໍ່? ຄົນດຽວຂ້ອຍນະ. ແມ່ນ ມາຄຸຍວຽກນຳນ້ອງກິກຈັກໜ່ອຍກ່ອນ. ເພິ່ນກຳລັງຊິແກງໜໍ່ໄມ້ສູ່ກິນວ່າຊັ້ນດອກ. ໂດຍ. ຕິ ຍັງຢູ່. ມາພີ່ນ້ອງເອີຍ ນ້ອງເພິ່ນກຳລັງຊິຕຳເຂົ້າເບືອບໍ່ນະ? ໂດຍ. ຈະບອກນະ ໝາກພິກຫ້າວນະ. ໝາກພິກຫ້າວ. ໂອ້ຍ ໝາກພິກດິບບໍ່? ມີຢູ່ ຢູ່ສວນ. ເອົາ ແລ້ວແຕ່ຊຸມເຈົ້າດອກ ອ້າຍຖາມຊື່ໆ. ໂດຍ. ແລ້ວແຕ່ເຈົ້າຊິເຮັດ. ເຈົ້າຊິເຮັດແບບໃດ? ໂອ້ ແກງໜໍ່ໄມ້ກໍເປັນເນາະ ພິລຶກ ແຕ່ຍັງຕ້ອງເບິ່ງລົດຊາດນີ້ແຫຼະພີ່ນ້ອງ ຊິຜ່ານບໍ່? ຢາກໄດ້ມືເປັນນ້ອງໃພ້ເດ້ເນາະ. ແກງເຫັດປວກກໍເປັນ. ໂດຍ ເປັນ. ໂອ້ ແຕ່ວ່າບໍ່ຮູ້ວ່າສີມືເປັນແນວໃດ. ໂດຍ. ຕ້ອງເບິ່ງກ່ອນພີ່ນ້ອງເອີຍ. ໃຊ້ຢານາງເຈົ້າ. ແປັບໜຶ່ງ. ໝູໝາກາໄກ່ກໍ ໂອ້ ແຊວແຊວ ພີ່ນ້ອງ ພິລຶກພິລື. ເຮີ້ຍ. ໂດຍ. ໄດ້ອັນນັ້ນລະບໍ່ ອັນສະໄລ ອ້າຍໄດ້ໃຊ້ງານລະບໍ່? ໃຊ້ແລ້ວ ຊື້ສະໄລມາໃຫ້ເພິ່ນ. ແຕ່ຕອນນີ້ນ້ອງຍັງບໍ່ທັນໄດ້ ມັນກໍໄຄແດ່ລະບໍ່? ໂດຍ. ເອົາເຟືອງລ້າງອັນໃດກໍໄດ້. ໂດຍ. ມັນບໍ່ໄຫວແບບນັ້ນ. ມາ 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 ປຸ້ມ ເຮັດ ຂຶ້ນແລ້ວແມ່ໝໍລຳ. ໂດຍ. ມື້ເວັນເພິ່ນກໍຮ້ອງ ບໍ່? ຜູ້ດຽວເພິ່ນ ຮ້ອງຜູ້ດຽວ ແຕກໂຄບຢູ່ລະເຮັດ. ໂດຍ. ເປັນຕາຢ້ານຕຽງຫັກ. ໂອ້ຍ. ແຕກໂຄກ. ໂດຍ. ນີ້ພີ່ນ້ອງເຮັດ ເຮີ້ຍ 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 ເພິ່ນຍັງຍຶດ ໂອ້ຍເນາະ. ແກງໜໍ່ໄມ້ເປັນວ່າ ໂອ້ ບໍ່ທຳມະດາເວີຍ. ອາຫານແລງເນາະ. ໂດຍ. ອາຫານແລງນ້ອງເພິ່ນກິນກັນສາມສີ່ຄົນເພິ່ນນີ້ແຫຼະ. ເຮີ້ຍ ເຮີ້ຍ ເຮີ້ຍ. ມື້ເວັນນີ້ນ້ອງໄປຂຸດສວນຊ່ອຍເພິ່ນ ເພິ່ນກໍລຳ. ບໍ່? ໂດຍ. ມີໝໍລຳຫັ້ນນີ້. ໂດຍ. ເພິ່ນບອກວ່າ ມາ ຂ້ອຍຊິລຳສູ່ເຈົ້າຟັງວ່າ. ນ້ອງບອກວ່າລຳໂລດ ຫຼານນ້ອງກໍພ້ອນ. ບໍ່? ໂດຍ. ໂອ້ຍ ຢູ່ນີ້ແຫຼະ ບ່າວລີມາຄຸຍກັບນ້ອງເພິ່ນມື້ແລກ ກັບນ້ອງກິກເພິ່ນນັ່ງຢູ່ນີ້. ເງິນທອງກໍຍັງຢູ່ຕິ? ຍັງບໍ່ໄດ້ຊື້ຫຍັງຕິ? ບໍ່ ນ້ອງບໍ່ໄດ້ຊື້ຫຍັງ. ໂອ້ ໂອ້. ເທົ່າມື້ນັ້ນແຫຼະ ນ້ອງຈົ່ງອອກໄປ 300,000 ນ້ອງໄປຊື້ເກີບໃຫ້ພໍ່. ໄປຊື້ເກີບໃຫ້ພໍ່. ໂດຍ ແລ້ວກໍຊື້ຢາໃຫ້ເພິ່ນ. ໂຍກ ໂຍກ ໂຍກ. ນ້ອງເຫັນເພິ່ນຈົ່ງບໍ່ມີເກີບໃສ່. ບໍ່? ໂດຍ. ໂອ້ ເຮີ້ຍ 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 ໂຍກ ໂຍກ ສາລະວັນ ໂຍກ ໂຍກ ເຮີ້ຍ. ໂດຍ. ເດີ ເອົາໂລດ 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 ບໍ່ເປັນຫຍັງ. ນີ້ແຫຼະຄືສະພາບໝ່ອງຢູ່ໝ່ອງເຊົານ້ອງເພິ່ນ. ເອົາລິຖ່າຍໃຫ້ເບິ່ງລາວມື້ກ່ອນ. ຫຼັງຄາລາວຕົວນີ້ ຫຼັງຄາໝ່ອງເຮັດຢູ່ເຮັດກິນ ຫ້ອງຄົວ ເຮືອນຄົວເພິ່ນ ມີອຸນ້ຳ ຖັງໃສ່ນ້ຳ. ດຽວຈັ່ງວ່າກັນ. ໂດຍ. ກັນເຈາະນ້ຳກໍຈັກຊິເອົາໃສ ນ້ຳຢູ່ໃສບາດເນາະ. ເອົາໂຕກະປຸຍນີ້ເລີຍ. ບໍ່ ເຈົ້າຊິໄປຫາບຢູ່ໃສບາດ? ນ້ອງຫາບເອົານຳນ້ອງແມ່ໃຫຍ່ໝໍລຳເພິ່ນ. ເພາະວ່າມັນຕ້ອງໃຊ້ນ້ຳຫຼາຍເຕີບເດ້. ໂດຍ. ຂອງຖຽງນາງອີຍັງວ່າ ມັນໃກ້ ມັນໃກ້ ແຕ່ຂອງເຈົ້າມັນໄກເຕີບ. ໃຫ້ເບິ່ງ. ໂດຍ. ຕ້ອງຍິນນ້ຳ. ໂອ້ ລືມ ນີ້. ໂອ້ຍ ມາ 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 ມາກໍຫິວ ມາກິນຮອດພິກບາດນີ້. ໂດຍ. ດຽວມາ ມາໜ້ອຍ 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 ມາໜ້ອຍ. ເພິ່ນຊິເຜັດແລ້ວ ເພິ່ນຊິແສບສົບເພິ່ນແຫຼະ. ເບິ່ງ ເບິ່ງ. ໂອ້. ໂອ້ຍ ຮ້ອນ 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 ເອັດ. ເບິ່ງ ໂອ້. ໂອ້ຍ ພີ່ນ້ອງ ນີ້ແຫຼະເພິ່ນວ່າຢູ່ກາງດິນກິນກາງຊາຍເລີຍ ນອນກາງດິນກິນກາງຊາຍ ຂອງແທ້ເລີຍນີ້ນະ. ເບິ່ງ. ຄ່ອຍໆ ຄ່ອຍໆ ໂອ້ຍ. ໂອ້ ຊໍກັນຢູ່ເນາະ. ໂພດໂພ. ໂດຍ. ຫິວມັນກໍໄດ້. ນີ້ນ້ຳ. ໂອ້ຍ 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 ໂອ້ my god. ເຜັດ. ດຽວ ໂອ້ຍເນາະ ໄດ້ເຜັດຕິບາດນີ້ເພິ່ນ ເອົ້າ. ໂດຍ. ກິນເລີຍບໍ່ເຈົ້າກະ? ກິນເລີຍ. ໂອ້ຍ ຜູ້ຈັກໄກ່ຈັກໝາພີ່ນ້ອງເອີຍ ມັນຫິວໂພດ. ໂອ້ຍເນາະ. ໝໍ້ນີ້ມີຈັກອັນນະ? ຄືໜ້ອຍພິລຶກແທ້ ເປັນຕາແພງແທ້ ໝໍ້ເຈົ້ານີ້. ສາມໜ່ວຍ. ສາມໜ່ວຍ ສີ່ໜ່ວຍ. ໂອ້ ລົມໜາວເດ້ ໜາວ ຄ່ຳມາເລີ່ມເຢັນຈ່ອຍໆມາແລ້ວບາດ. ໂດຍ. ຊິວໆໆໆ ຊິວ. ປາເຕີ ເຮີ້ຍ ເຮີ້ຍ ຮະ ເຮີ້ຍ ຮະ ໂອ້ຍເນາະ ສາລະພັດ. ໂດຍ. ນອນຫຼັບຝັນດີຢູ່ບໍ່? ຝັນບໍ່ຄ່ອຍດີປານໃດ. ເອົ້າ ໜາວ. ເປັນຈັ່ງໃດ? ອາ ຊິເປັນຈັ່ງໃດ ມັນໜາວກໍບໍ່ຝັນໄດ້ເນາະ. ຝັນບໍ່ຄ່ອຍດີປານໃດມັນ. ໂດຍ. ໜາວບໍ່ຍາມກາງຄືນລະ? ໜາວ ນ້ອງຫົ່ມຜ້າໂຕທີ່ນ້າບ່າວຊື້ມາໃຫ້. ດຽວເດີ ອ້າຍຊື້ຜ້າມາໃຫ້ເຈົ້າຜືນໜຶ່ງເນາະ. ໂດຍ. ມັນກໍດີແຫຼະ ໄດ້ຜ້າບັກໃຫຍ່ໜຶ່ງ. ໂດຍ. ຫຼານຢາກນອນ ຫຼານຈົນມັນຫົ່ມນຳ ຫຼານໜາວ. ໂອ້ ເຈົ້າ ເຈົ້າ. ເອົາ ພີ່ນ້ອງ ການໃຊ້ຊີວິດນ້ອງເພິ່ນກໍຊິປະມານນີ້ແຫຼະ ຢູ່ຖຽງນາ ຢູ່ປ່າຢູ່ດອນ ຢູ່ກັບທຳມະຊາດນະ ວ່າແລ້ວກໍໄດ້. ກິນແລ້ວໄກ່ກາໝູໝາກາໄກ່ກະແຊວ ແຊວແຕ່ກະໂພະ. ໂດຍ. ຈັກແມ່ນຫຍັງແມ່ນຢາ. ເຮັດໄດ້ເບິດເຈົ້າເນາະ ທຸກຢ່າງ. ໂດຍ. ມີຫຍັງທີ່ເຮັດບໍ່ໄດ້ນີ້? ຄືຫຍັງວະ? ມຸງຖຽງ. ຮະ? ມຸງຖຽງເຮັດບໍ່ໄດ້. ມຸງຖຽງ? ໂດຍ. ໂອ້ຍ ເຮັດບໍ່ໄດ້. ມັນສູງເດ້ຊັ້ນນະ. ໂດຍ. ບໍ່ໄດ້ຊິຂຶ້ນໄດ້. ກໍມີແຕ່ໃຫ້ເຈົ້າຫາຕຽມນ້ຳມາໂລດເດີ. ໂດຍ. ດຽວອ້າຍຊິຄຸຍກັບຊ່າງເພິ່ນ. ໂດຍ. ຈະໃຫ້ເພິ່ນດຳເນີນການເລີຍ ແຕ່ຍວດໆເລີຍ. ຄັນວ່າເຈາະມື້ອື່ນເລີຍໄດ້ບໍ່? ໄດ້. ຫຼືວ່າເຈາະມື້ອື່ນກໍໄດ້. ຫຼືວ່າຕ້ອງຕຽມນ້ຳກ່ອນ? ທັນຢູ່ບໍ່? ທັນ ນ້ອງທັນ. ເພິ່ນວ່າທັນແລ້ວ ອ້າຍ ຖ້າເຈາະມື້ອື່ນແລ້ວນ້ອງຊິກຽມນ້ຳໄວ້ແຕ່ເຊົ້າ. ນ້ອງຊິຂົນນ້ຳໄວ້. ໃຜພຸ້ນນະ? ນ້າບ່າວ. ອ້າວ ບໍ່ແມ່ນພໍ່ເຈົ້າບໍ່? ບໍ່ແມ່ນ ນ້າບ່າວຄົນທີ່ນ້ອງຢືມລົດຈັກເພິ່ນ. ໂອເຄ ເບິ່ງ ເວົ້າລະດຽວນີ້ໂລດເດ້ພີ່ນ້ອງ ບໍ່ເວົ້າຫຼາຍກັນຮະ. ໂດຍ. ທຳໂລດ ເບິ່ງ ອາດຊິໂທຖາມອ້າຍເພິ່ນ ຜູ້ມາເຈາະຫໍໃຫ້ນາງອີຫັ້ນແຫຼະ. ໂດຍ. ວ່າຊິວ່າງຢູ່ບໍ່? ແຕ່ເຈົ້າຄຸຍກັນເບິດແລ້ວເນາະ ກັບພໍ່ແມ່ເຈົ້າເນາະ? ໂດຍ ຄຸຍແລ້ວ ໂອເຄ ເພິ່ນນະ ໂອເຄ ຕົກລົງ. ໂອເຄ ໂອເຄ ວ່າຄັນວ່າເພິ່ນບໍ່ເຫັນດີນຳອ້າຍກໍບໍ່ວ່າເລີຍນະ ກໍບໍ່ເຈາະແລ້ວ. ເພິ່ນເຫັນດີແລ້ວ. ເຈົ້າ ໂອເຄ ໃສ່ສັດເກີບ. ຂໍອະໄພ ຫາເດ ເບີທີ່ທ່ານກົດບໍ່ສາມາດຕິດຕໍ່ໄດ້. ເປັນຫຍັງຈຶ່ງຕິດຕໍ່ບໍ່ໄດ້? ໂດຍ ເພິ່ນຄາວຽກບໍ່? ແປັບດຽວລະເຈາະມື້ນັ້ນກໍບໍ່ພໍຄ່ຳ 3 ໂມງບໍ່ແລ້ວແຫຼະ. ໄວຢູ່ເດ້. ໂອ້ ໄກ່ ອຸ້ຍ ເຕະໄອ. ຕິດແລ້ວເຮີ້ຍບັດນີ້. ນ້ອງຂໍອະນຸຍາດໄອ. ໄອໂລດ ໄອໂລດ. ສະບາຍດີອ້າຍ. ມື້ອື່ນວ່າງບໍ່ ມື້ອື່ນ? ຢູ່ບ້ານໃດ? ນີ້ນະ ຢູ່ນາແພກນະ ໃກ້ໆກັບໝ່ອງອ້າຍເຈາະມື້ນັ້ນແຫຼະ. ຢູ່ນາແພກ. ໂອ້ ມື້ອື່ນບໍ່ວ່າງນະ. ມື້ໃດວ່າງ ມື້ໃດວ່າງ? ມື້ຮື ມື້ໜຶ່ງພຸ້ນລະ ມື້ຮື. ມື້ຮືວ່າງຢູ່ ມື້ຮືເນາະ. ໂອເຄ ໂອເຄ ຢູ່ໃກ້ໆຖຽງໝ່ອງອ້າຍເຈາະມື້ນັ້ນແຫຼະ ມາຖາມຖຽງນັ້ນກໍໄດ້. ຖຽງນ້ອງກິກ ນ້ອງກິກເພິ່ນຈັກຢູ່ ໃກ້ໆກັນນະ. ເອົາເປັນມື້ຮືໜ້ອຍເນາະ ມື້ຮືເນາະ. ໂອເຄ ໂອເຄ ເອົາແບບຫຍຸ້ມທຳມະດາຄືເກົ່າຫັ້ນແຫຼະ. ໂອເຄ ໂດຍ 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 ດຽວຊິສົ່ງເບີນ້ອງເພິ່ນໃຫ້ ດຽວເຮົາຊິສົ່ງເບີນ້ອງເພິ່ນໃຫ້ ບາດແລ້ວວ່າ. ບໍ່ໄດ້ຍິນຄັກ ບໍ່ໄດ້ຍິນ ຍັງມີສັນຍານບໍ່ໄດ້ແຫຼະ. ເອີ ໂອເຄ ໂອເຄ ດຽວເຮົາຊິສົ່ງເບີເພິ່ນໃຫ້ເດີ. ໂດຍ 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 ໂດຍ. ເຈົ້າ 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 ເຈົ້າ. ມື້ຮື. ໂດຍ. ໂອເຄ ເຈົ້າຕຽມໄວ້ໂລດ ຕຽມສະຖານທີ່. ໂດຍ. ຄຸຍກັນກັບພໍ່ແມ່ເຈົ້າວ່າຊິເຈາະໝ່ອງໃດ ເພິ່ນມາແລ້ວໃຫ້ເພິ່ນຊີ້ບອກເພິ່ນ. ໂດຍ. ແລ້ວໃຫ້ເພິ່ນຢາມເບິ່ງນ້ຳ. ໂດຍ. ໝ່ອງໃດມີ ຄັນໝ່ອງນີ້ບໍ່ມີ ເອົາໝ່ອງໃດອີກ ຫຍັບໄປເລື້ອຍໆຫັ້ນນະ. ໂດຍ. ຄວາມໝາຍວ່າ ທາງນີ້ບໍ່ໃນໃຈເຈົ້າ? ນ້ອງຄິດວ່າທາງນີ້ນ້ອງຢາກທາງ ເພາະວ່ານ້ອງຢາກໄຖສວນ ແລະ ປູກຜັກ. ຄັນສົມມຸດບໍ່ມີໝ່ອງນີ້ແລ້ວໝ່ອງໃດ? ນ້ຳບໍ່ມີຢູ່ນີ້ ສົມມຸດວ່າຫັ້ນນະ. ໝ່ອງນັ້ນ. ທາງຫຼັງບາດນີ້. ໂດຍ. ແຕ່ນ້ອງກໍຊິໄຖເດີ່ນໝ່ອງມັນໃກ້ນ້ຳແດ່. ໄຖເດີ່ນ. ໂດຍ. ປູກໝາກຖົ່ວ. ໂດຍ. ໂອ້ ອືຢາ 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 ແຕ່ງຍາວໆ. ໂດຍ ຄ່ຳສ່ຳນີ້ເພິ່ນກໍເລີ່ມຊອກ. ຜູ້ເລຍ ກະຊາມນ້ອງຍັງບໍ່ທັນໄດ້ລ້າງ ຂໍອະນຸຍາດຫຼາຍໆ. ບໍ່ເປັນຫຍັງ. ໂດຍ. ອ້າຍກໍຢູ່ຊີ້ແຫຼະ. ໂດຍ. ຕະກີ້ກໍໄດ້ ຢູ່ນາກໍໄດ້ ວັດດຽວກັນນີ້ແຫຼະ. ອ້າຍກໍບໍ່ແມ່ນຄົນໃນເມືອງໃນນານະ ກໍຢູ່ບ້ານນອກຄືກັນກັບເຈົ້ານີ້ແຫຼະ. ໂດຍ. ຢູ່ນາກໍຢູ່ໃກ້ໆບ້ານຊີ້ແຫຼະ ນາອ້າຍກໍໄດ້ ແຕ່ວ່າຕໍ່ໄຟຟ້າອອກມາໄດ້ ຊິໃກ້ກວ່ານາເຈົ້າຢູ່. ນານ້ອງມັນຂ້າມພາຄວາຍເດ ມັນໄກ ມັນມີປ່າ. ປູກແລ້ວລະບໍ່ ຜັກຫຍ້າຂ້າຫຸ່ນເຮົາ? ຍັງບໍ່ທັນໝົດ ນ້ອງຊິໄປຊື້ໝາກຖົ່ວມາປູກ. ນ້ອງນັດໄປເມືອເບິ່ງແລ້ວ ມື້ເຊົ້ານີ້ຢູ່ຕະຫຼາດໃນບ້ານນະ ບໍ່ມີ ເພິ່ນບໍ່ເອົາມາຂາຍ. ບໍ່? ໂດຍ. ນ້ອງຊິເອົາໝາກຖົ່ວມາປູກ. ໂດຍ. ກັບໝາກແຕງເດ. ໂອເຄ ໂອເຄ ຈື່ເບີເຈົ້າຢູ່ບໍ່? ເບີທີ່ຕິດຕໍ່ໄດ້? ນ້ອງບໍ່ຈື່ ໂທລະສັບພໍ່ນະມີຢູ່. ເພິ່ນເອົາໄປນຳແຫຼະ? ໂດຍ ເພິ່ນເອົາໄປນຳ ເພິ່ນຈັກໜ້ອຍເພິ່ນມາ. ບໍ່ເປັນຫຍັງ ກະຊັ້ນອ້າຍຊິບອກໃຫ້ລາວມາຖາມຖຽງນາງອີກໍໄດ້. ໂດຍ ບອກໃຫ້ມາຖາມຖຽງນ້ອງອີກໍໄດ້. ບໍ່ເປັນຫຍັງ ເພາະລາວເຄີຍມາເທື່ອໜຶ່ງແລ້ວເດ້. ໂດຍ. ຜ່ານຂຶ້ນມາໜ້ອຍໜຶ່ງກໍຮອດແລ້ວ. ເປັນແນວໃດ? ບໍ່ນົວ. ມາເລຍລະກິນນີ້. ມັນບໍ່ມີປາແດກເດ້ ມັນບໍ່ແຊບ. ເອົ້າ ປາແດກບໍ່ມີ? ໂດຍ. ເຈົ້າບໍ່ຊື້ມາ ລືມບໍ່? ນ້ອງບໍ່ໄດ້ຊື້ ແບບລືມກະແມ່ນ. ມື້ເຊົ້ານີ້ແມ່ກໍບອກວ່າຊື້ໃໝ່ເດີວ່າ. ບໍ່ໄດ້ຊື້. ໂອເຄ ນີ້ກະ ບ່າວລີມາຖາມໄຖ່ນ້ອງເພິ່ນ ກະສະຫຼຸບແລ້ວເຈາະເນາະນາງເນາະ. ໂດຍ. ຊິເຈາະນ້ຳກ່ອນ. ໂດຍ. ແຕ່ວ່າເຈາະຢູ່ດິນພີ່ນ້ອງ ນ້ອງຂອງນ້ອງເພິ່ນນີ້ແຫຼະ. ໂດຍ. ດິນຂອງຍາດຕິພີ່ນ້ອງເພິ່ນແຫຼະ. ກໍລະນີນ້ອງເພິ່ນຍ້າຍອອກໄປ ແລ້ວກໍໃຫ້ເພິ່ນໃຊ້ຕໍ່ ເພິ່ນກໍ ໂດຍ ຖືວ່າເປັນທານນ້ຳໃຫ້ເພິ່ນເລີຍນະ. ບໍ່ເປັນຫຍັງ ກໍເອົາບຸນນຳກັນ ໂຕນີ້ກໍໄດ້ ເພາະວ່າເພິ່ນເຈດຕະນາພໍ່ກັບແມ່ເພິ່ນວ່າຈັ່ງຊັ້ນ ພີ່ນ້ອງ. ໂດຍ. ນ້ອງເພິ່ນກໍບໍ່ມີບັນຫາ ແຕ່ວ່າຄັນນ້ອງເພິ່ນຢູ່ອີກ 4-5 ປີ ຢູ່ເທົ່າໃດປີກໍໃຊ້ຢູ່ນີ້ແຫຼະ. ໂດຍ. ໃຊ້ນຳກັນ ຫົດຜັກຫົດຫຍ້າໄປ ກໍບໍ່ເປັນຫຍັງ ພີ່ນ້ອງເອີຍ ຈັ່ງວ່າກັນ. ຕອນນີ້ຫາເຈົ້າຂອງທີ່ດິນນີ້ຫັ້ນ ເພິ່ນຢູ່ ຢູ່ຝັ່ງໄທ. ຢູ່ຝັ່ງໄທ. ບໍ່ເປັນຫຍັງ ເພິ່ນໄປເຮັດວຽກຢູ່ໄທພຸ້ນ. ໂດຍ. ນ້ອງເພິ່ນນີ້ເອົາລູກຂອງລາວ ລ້ຽງລູກລາວນະ ລ້ຽງຫຼານ. ໂດຍ. ຈັກເດືອນ 5 ບໍ່ລາວມາ? ໂດຍ ເດືອນ 5. ສົງການ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເດີ ພີ່ນ້ອງ. ໂດຍ. ບ່າວລີຂໍໂຕກ່ອນ. ຢູ່ດີມີແຮງຄືກັນ. ມີແຕ່ເຈົ້າ ມື້ອື່ນຕຽມນ້ຳໄວ້ໂລດເດີ. ໂດຍ. ມື້ອື່ນຫາເລາະຫິ້ວຫາບນ້ຳໄວ້ ມີຖັງສ່ຳໃດຕັກໄວ້ເບິດໂລດ. ໂດຍ ດຽວນ້ອງຊິຕັກໄວ້ ຕຽມໄວ້. ໂດຍ. ມີຫຼາຍສ່ຳໃດກໍຫາບມາໄວ້ໂລດ. ໂດຍ. ມາແລ້ວເພິ່ນຈັ່ງເຈາະເລີຍ ຫຶ້ນເລີຍ. ໂດຍ ມີແຕ່ນ້ອງກໍຊິຕັກນ້ຳໄວ້ມື້ອື່ນ. ເຈົ້າ ແລະ ເຂົ້ານ້ຳກໍມາເຜື່ອເພິ່ນໜ້ອຍໜຶ່ງ. ໂດຍ ນ້ອງຊິມາເຜື່ອໄວ້ດອກ. ເຈົ້າ ເພິ່ນສາມຄົນດອກ ເພິ່ນມາມື້ນະ ກະ ໂດຍ. ຮູ້ສຶກວ່າໄດ້ກິນຄາບໜຶ່ງ ກິນຄາບດຽວໜຶ່ງລະ. ໂດຍ ເຄ ໄປປະເດີ ຈັ່ງໃດກໍໄດ້ເດີນາງເດີ. ໂດຍ ສະບາຍດີ ຢູ່ດີມີແຮງ. ໂດຍ ສະບາຍດີ. ເຈົ້າ ເຈົ້າ ມາເບິ່ງກໍໄມ້ນີ້ ອາຫານແລງນ້ອງເພິ່ນໄດ໋ນີ້. ໂດຍ ແກງໜໍ່ໄມ້ບໍ່ມີປາແດກ. ໂດຍ ຄັກອີ່ຫຼີອີ່ຫຼໍ. ໂອເຄ ມາ ໂອເຄ ພີ່ນ້ອງ ບ່າວລີຂໍໂຕເດີນທາງກ່ອນ. ນີ້ກະເປັນທີ່ພັກອາໄສຂອງນ້ອງກິກເພິ່ນໄດ໋ພີ່ນ້ອງເອີຍ. ກະບ່າວລີຂຶ້ນໄປເບິ່ງແລ້ວເທື່ອໜຶ່ງ ຢູ່ເຮືອນນ້ອງເພິ່ນເນາະ. ສະພາບຢູ່ ການເປັນຢູ່ຂອງເພິ່ນກະນີ້ປະມານນີ້ແຫຼະ. ກະຖືວ່າຢູ່ລຳບາກລຳບົນເຕີບຢູ່ ນ້ອງເພິ່ນກະໄດ້ ຢູ່ກັນກັບພໍ່ກັບແມ່ວ່າຊັ້ນ. ນ້ອງເພິ່ນກະເວົ້າຈາດີ ມາລະຍາດດີພີ່ນ້ອງ ແລ້ວກະມີຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ ເຈາະນ້ຳໃຫ້ກ່ອນ. ແຕ່ວ່າດິນນີ້ບໍ່ແມ່ນດິນຂອງນ້ອງເພິ່ນ ດິນນະເພິ່ນກຳລັງຫາຖາມຊື້ ກຳລັງຫາຖາມເບິ່ງຢູ່ ເພາະວ່າທາງທີມງານນີ້ແຫຼະໃຫ້ຖາມ ແຕ່ເພິ່ນວ່າມີຢູ່ໃນບ້ານ 40,000 ວ່າຊັ້ນ. ຈັກຊິກວ້າງຊິຮອມສ່ຳໃດ ບ່າວລີກໍບໍ່ທັນໄດ້ໄປເບິ່ງນຳ ແລ້ວຈັ່ງວ່າກັນ ເພາະວ່າທຶນເຮົາກໍບໍ່ທັນມີ ແລ້ວກໍມີແຕ່ຊິເຈາະນ້ຳໃຫ້ເພິ່ນກ່ອນ ແນວອື່ນຈັ່ງວ່າກັນເນາະ. ຢູ່ດີມີແຮງ ໂຊກໝານລ່ຳລວຍເດີ. ຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມຮັບຊົມ ຕິດຕາມເຄສນ້ອງເພິ່ນໃນຕອນຕໍ່ໄປ ທີ່ເຈາະນ້ຳເຈາະໃນໃຫ້ ແລ້ວຈັ່ງວ່າກັນ. ບາຍບາຍ.